ຕຳໝາກມ່ວງທຸກຄົນ ຍຳໝາກມ່ວງ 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 ຍຳໝາກມ່ວງ. ມາເດີ ກິນນຳກັນ. ສະບາຍດີເດີທຸກຄົນ. ນີ້ ເຮົາຈະກິນກັບຜັກນາງເລີດ ນີ້ ໃສ່ນີ້ເນາະ ມີຜັກນາງເລີດ ແລ້ວກໍຊິມີປາກະປ໋ອງເນາະ ເຮົາຊິຍຳໃສ່ກັນ ແຕ່ວ່າຊິໃສ່ທາງຂ້າງນີ້ເນາະ. ເດ້ ປາກະປ໋ອງ ໃຜເຄີຍກິນແດ່? ເຮົາເຄ່ຍນ້ຳມັນລົງກ່ອນ. ໃສ່ນີ້ ເຮົາຊິຜັນໃສ່ກັນຫັ້ນນະ. ໜ້າກິນ. ສະບາຍດີທຸກຄົນ ສະບາຍດີເດີ ສະບາຍດີຕອນແລງເດີ. ມື້ນີ້ມາຕອນແລງເດີ ມື້ນີ້ເດີ. ນີ້ມາກິນຕຳ ກິນຍຳ ບໍ່ແມ່ນຕຳ ຍຳມະມ່ວງ ຍຳມະມ່ວງໃສ່ປາກະປ໋ອງ ແລ້ວກະຊິມີສົ້ມໝູ ຫຼືວ່າແໜມເນາະ ມີຊີ້ນແຫ້ງ ມີໝາກອິນທະຜາລຳດ້ວຍ. ມາກິນນຳກັນເດີທຸກຄົນ. ມື້ນີ້ກິນຕຳ ແລງກໍຍັງບໍ່ແລງດອກ ປະມານ 3 ໂມງ ຕອນນີ້ 3 ໂມງ. ມາກິນນຳກັນທຸກຄົນ. ເພາະວ່າຍັງບໍ່ໄດ້ກິນເຂົ້າສວຍ ມື້ນີ້ມາຊ້າເນາະ ກິນເຂົ້າໜ້ອຍໜຶ່ງນະ ກິນແລ້ວກໍຊິແລ້ວແລງເນາະ. ຈັກເຮັດຫຍັງບຸ ຊ້າໆ. ນີ້ ຍຳມະມ່ວງ ຍຳມະມ່ວງ ແລ້ວເຮົາກໍຊິຜັນໃສ່ຜັກນາງເລີດ ກິນນຳກັນນີ້. ກິນມື້ນັ້ນກໍແຊບໆ ມື້ນີ້ກໍເລີຍເຮັດອີກເນາະ ເຮັດແລ້ວກໍມາຜັນໃສ່ອັນນີ້ ປາກະປ໋ອງ ຍຳໃສ່ປາກະປ໋ອງ. ມາກິນນຳກັນທຸກຄົນເດີ. ລອງເຮັດເດີທຸກຄົນ ຍຳມະມ່ວງໃສ່ປາກະປ໋ອງ ແຊບອີ່ຫຼີເດ້ ແຊບຄັກ. ແລ້ວເອົາຜັກນາງເລີດມາຜັນ ຫຼືວ່າໃບໝາກລິ້ນໄມ້ ອັນໂຕທີ່ມັນໃບເຄືອບມັນຫັ້ນນະ ບໍ່ຕ້ອງເອົາແກ່ຫຼາຍ ແລ້ວກໍບໍ່ຕ້ອງເອົາອ່ອນຫຼາຍ ໂຕນັ້ນແຊບ ມາຜັນໃສ່ ແຊບອີ່ຫຼີ. ກິນເຂົ້າກັນ ກໍຍັງບໍ່ໄດ້ກິນເຂົ້າສວຍທຸກຄົນ ມັນ 3 ໂມງລະ ເຮັດຫັ້ນເຮັດນີ້ ຄ່ຳເອົາຊື່ໆ. ແຊບອີ່ຫຼີທຸກຄົນ ບໍ່ແມ່ນຍ້ອງເອົາໄດ໋ ແຊບຈິງໆ ໄປລອງເຮັດກິນເດີທຸກຄົນເດີ. ຕຳ ຍຳມະມ່ວງນີ້ນະ. ຍຳກໍບໍ່ມີຫຍັງຫຼາຍ ຕຳກະທຽມ ໝາກເຜັດ ໝາກເຜັດໃສ່ແຫ້ງກໍໄດ້ ດິບກໍໄດ້ ແລ້ວກໍຜູ້ໃດກິນປາແດກກໍໃສ່ປາແດກ ແລ້ວກໍຕຳໃສ່ໝາກມ່ວງ ໃສ່ແລ້ວ ແລ້ວຈັ່ງ ຂົ້ວປາກະປ໋ອງເນາະ ປາກະປ໋ອງນີ້ສຸກເດີ ຂ້ອຍໄປຂົ້ວກ່ອນເນາະ. ເພາະວ່າຂ້ອຍຢ້ານມັນດິບ. ທີ່ຈິງກໍສຸກແລ້ວແຫຼະເນາະ ເຂົາເຈົ້າເຮັດ ແຕ່ວ່າເຮົາເອົາໄປຂົ້ວກ່ອນ ໃຫ້ມັນສຸກ. ແຊບອີ່ຫຼີທຸກຄົນ ບໍ່ແມ່ນເວົ້າແຕ່ຄຳດຽວເດ້. ໃສ່ປາກະປ໋ອງ ຫຼາຍເນາະທຸກຄົນ ເຈີກັນຄລິບໜ້າ.